ເນາະ ດຽວນີ້ຮອດຕະຫຼາດບ້ານດົງຄຳຊ້າງແລ້ວ ພາຄົນບ້ານນອກມາເລາະຕະຫຼາດ. ຕອນຕັດຄລິບໂຕນີ້ເນາະ ຮູ້ສຶກວ່າແຈ້ງກ້ອງຫຼາຍໆ ສະນັ້ນຈະບໍ່ໄດ້ຖ່າຍໃຫ້ເບິ່ງດີໆເນາະ ແຕ່ລະໂຊນ ແຕ່ລະໂຊນ ແຕ່ຂໍໃຫ້ພີ່ນ້ອງຕິດຕາມເບິ່ງໄປນຳກັນເນາະ. ບໍ່ມີຢູທູບເບີມາເຫັນຫຼາຍເທື່ອເດ້ ແມ່ນບໍ່? ເພາະວ່າທັກໂຕເອ ບໍ່ແມ່ນ we are the first. ໂທຣີ ໂທຣີເຄີຍມາ ໂອ້ ເພາະອັນນ່າ ດາວເພິ່ນຄິດຮອດບ້ານ ເພິ່ນບອກອັນນ່າ ໂທຣີມາແວ່ຮ່ອມນີ້ເນາະ ມາແວ່ຮ່ອມບ້ານເພິ່ນຫັ້ນນະ ວ່າປ່ຽນແປງເປັນແນວໃດແລ້ວ ແລ້ວເພິ່ນກໍມາເຈີຕະຫຼາດ ແລ້ວເພິ່ນກໍມາເລາະ. ໂອ້ ຮັກ ເພິ່ນບໍ່ໄດ້ຖ່າຍຫຍັງຫຼາຍເດ້ລະ ກໍແຍກວ້າງດີ. ຕະຫຼາດນີ້ເພິ່ນມີແມ່ນຄືແບບນີ້ໄດ້ ແມ່ນຕະຫຼາດແລງມັນ. ໂອ້ ໝ່ອງນີ້ບໍ່ເປີດເນາະ ຮັກ ບໍ່ ທາງໜ້າກໍບໍ່ເປີດບໍ່ ໂຕເຄື່ອງ ໝ່ອງເຄື່ອງແມ່ນຫຍັງຫັ້ນນະ ທາງໜ້າໂຕຂາຍເຄື່ອງນັ້ນນີ້ ເປີດບໍ່? ໂອ້ ເປີດ ຮັກ ໂຕນີ້ຕອນແລງຄ່ອຍເປີດ ມີເກືອບຄົບເນາະ. ບ່າວໂຈບີ ອັນນັ້ນແນະນຳໄດ້ ແນວໃດ ເທົ່າໃດ? ແມງເທົານີ້ 20 ພັນ 20 ພັນ ອັນນີ້ຫັ້ນ 25 ອັນນີ້ 15 ພັນ. ມັນບໍ່ນີ້ ຫຼືກ້ວຍ? ມັນເຈົ້າ ກ້ວຍມັນສຸກ. ຂາຍແນວໃດ? ຫົກອັນ 10 ເທົ່າໃດເກາະ? ຫົກອັນ 10 ພັນ ຫົກອັນ 10 ພັນ. ໂຈບີ ມັກບໍ່? ກ້ວຍບໍ່? ອັນກ້ວຍຍັງບໍ່ສຸກ ອັນນີ້ມັນ ມັນບໍ່ ຫຼືເຜືອກ? ມັກຢູ່ບໍ່? ບໍ່ປານໃດ. ຕອນນີ້ນີ້ ອັນຂາຍແນວໃດນີ້? ລາຄາດຽວກັນ ຫົກກ້ອນ 10 ພັນ ເຜືອກ 10 ພັນ. ໂອເຄ ເອົາ 20 ພັນເດີ. 10 ພັນ. ໂອ້ ອັນນີ້ເຜືອກເນາະ ໂຕນີ້ເຜືອກເຈົ້າ. ໂອ້ ໂຕນີ້ເຜືອກ. ໂດຍ ລອງເອົາ ລອງເຜືອກເດີ. ເອົາເຜືອກເທົ່າໃດເນາະ? ເອົາ 10 ພັນ. ໂດຍ ປົນກັນກໍໄດ້ເດີ ລອງປົນເບິ່ງທຸກຢ່າງບໍ່? ປົນໄດ້. ເອົາ ເອົາຢ່າງມາສອງກ້ອນເນາະ. ເອົາອັນນີ້ອັນໜຶ່ງ ອັນນີ້ອັນໜຶ່ງ. ໂດຍ ມັກເຜືອກ. ໂດຍ ໂດຍ ມັກເຜືອກ. ຂໍອະນຸຍາດຖ່າຍເດີ. ໂດຍ ໂດຍ ບໍ່ເປັນຫຍັງ ແຮ່ງດີ ບໍ່ເຄີຍໄດ້ເຂົ້າກ້ອງຈັກເທື່ອ. ບໍ່ ຖ່າຍດົນໆເດີ. ໂອເຄ ຊັ້ນບໍ່ມີອັນນ່າ ຢູທູບເບີເຂົ້າມານີ້ດູດດີເນາະ. ບໍ່ມີຫຍັງ. ນີ້ຊິອັນນັ້ນ ແນະນຳໃຫ້ ແນະນຳໃຫ້. ໂດຍ ຖ້າຖ່າຍກໍຖ່າຍໃຫ້ດົນໆເດີ ຢາກເຂົ້າກ້ອງດົນໆ ໃຈເດີ. ໂອເຄ ຄັນເຂົ້າກ້ອງດົນໆ ອັນນັ້ນ ຕ້ອງໄດ້ຫຼຸດລາຄາໃຫ້ນຳໃດ. ໂດຍ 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 ບໍ່ເປັນຫຍັງ. ນີ້ ຊູຊິກໍມີນີ້ນະ. ນີ້ ມ້ຽງຫຍັງ? ອັນນີ້ມ້ຽງເຂົ້າ ມ້ຽງເຂົ້ານະ. ຂາຍແນວໃດ? ເທົ່າໃດ? ຮະ? 25 ພັນ. ໂອເຄ ມື້ໜ້າຊິມາຊື້ນຳເດີ ຊື້ລະ ຊອກຕັ້ງສາມມື້ຫາກໍຊິມາເຫັນນີ້. ບໍ່ ມາທ່ຽວ ມາທ່ຽວນີ້ເນາະ ອັນນ່າ ອັນມາແລ້ວກໍຢາກກິນສິ່ງທີ່ເຄີຍກິນຫັ້ນນະ. ແມ່ນ ໂອ້ ຢູ່ເພິ່ນກໍກິນ ມັນຫາກບໍ່ຄືກັນກັບຢູ່ພີ້ ຢູ່ອາເມລິກາເດ້ເນາະ. ສະນັ້ນກໍກັບມາແຫຼະ ນ້ຳອ້ອຍ ມ້ຽງ ມ້ຽງຫາກໍຊິມາເຫັນນ້ຳອ້ອຍນີ້ທຸກມື້ແລ້ວ ນ້ຳອ້ອຍນີ້ນະ. Look like Mark found something he like. Oh, he Oh, is that Joe? They forced me to eat. ມີຫຍັງກໍມາອຸດໜູນກັນເນາະ. ຮ້ານບ້ານເບົາຕົວນີ້ ເພິ່ນຂາຍຊາລາເປົາ ເພິ່ນຂາຍເຄັກ ເພິ່ນຂາຍໂຣຕີເນາະ. ແຕ່ລະຄົນກໍຍິ້ມງາມເນາະເສືອ. ລູກຊີ້ນ ແກງຕ່າງໆ. ຂໍອະນຸຍາດເດີ. ໂອ້ ຂາຍຫຼາຍແນວເນາະ. ອັນນັ້ນແມ່ນຫຍັງ? ອົບໄກ່ຫຼືອົບຫຍັງນະ? ໂອ້ ໄກ່ທາປາແດກ ເປັນຕາແຊບເນາະ. ເດີ ຊູມໃຫ້ເບິ່ງ. ຂາຍແນວໃດນະ? 130 ພັນຈ້າ. ອັນໃດເກາະ? 130. ແຕ່ 30 130 ພັນ. ໂອ້ ເປັນຕາແຊບເດີ 130 ໂຕໜຶ່ງ. ຄັນໃຫຍ່ກວ່ານັ້ນກໍລື່ນລາຄາໜ້ອຍໜຶ່ງເນາະ. ໂດຍ. ຫຼືວ່າໄຊດຽວກັນເບິດບໍ່? ໄຊດຽວກັນເບິດ. ໄຊດຽວກັນເບິດເນາະ. ໂດຍ. ໄດ້ຂາຍດີບໍ່? ໄດ້ຂາຍຢູ່ ເອົາໄປພໍມາຢູ່ຈ້າ. ໂອເຄ ຂອບໃຈ. ອັນນັ້ນຊິໂຄສະນາຕະຫຼາດຊ່ອຍ. ຕະຫຼາດດົງຄຳຊ້າງ. ໂດຍ. ຈະເປັນບ້ານນ້ອຍໆເນາະ ສ່ວນຫຼາຍຄົນຍັງບໍ່ເຫັນເທື່ອ. ລອງເບິ່ງຊາລາເປົາຫວຽດນາມເນາະ. ເອົາ ລົງມືລະ. ໄປກິນຢູ່ຮ້ອນເດີລະ. ຢ່າຟ້າວກິນຫຼາຍເດີ ຍັງມີປີ້ງເປັດໃດ໋. ໂອ້ ຍັງມີປີ້ງເປັດ ເປັນຫຍັງອັນນີ້ ມັນເປັນຊາລາເປົາກ້ອນນ້ອຍ. Appetizer ບໍ? ເອີ ຮ້ອນເດີ ຮ້ອນເດີ ຮ້ອນ ຮ້ອນຫຼາຍ ຮ້ອນຫຼາຍເດີ ຮ້ອນເລີຍ. ຮ້ອນ ຮ້ອນຫຼາຍເດີ. ສົງໄສຄົນບ້ານນອກມັກກະລາເປົາເດ້ເນາະ. ກະລາເປົາ ຫຼື ຊາລາເປົາເນຍ ເວົ້າແນວໃດຖືກ ຖືກທັງສອງ? ຮະ? ຊາລາເປົາ ຊາລາເປົາ. ອັນນ່າ ເຄີຍເວົ້າກະລາເປົາ ກໍເລີຍເປັນກະລາເປົາເລີຍ. ເສຍ ຮ້ອນຫຼາຍກິນບໍ່ໄດ້. ເມຍຂ້ອຍນີ້ມັກກິນກະເປົາ. ຖືກ ກະເປົາແພງກ່ອນເນາະ. ອັນນັ້ນ ມາ ຂ້ອຍຄິດວ່າບໍ່ແມ່ນແຕ່ເມຍເຈົ້າດອກ. ເອີ ເມຍໝົດທຸກຄົນເນາະ. ແມ່ນ. ກະເປົາ ກະເປົາຫຍັງ? ໂອ້ ກະເປົາ ກະເປົາຄັບ ກະເປົາແຫ້ງ ກະເປົາແຫ້ງ. ລະບາງຄົນເນາະ ກະເປົາຫັ້ນນະ ລາຄາແພງແມ່ນບໍ່ ແຕ່ບໍ່ມີເງິນຢູ່ໃນເນາະ. ບໍ່ມີເງິນຢູ່ໃນ. ຂ້ອຍນີ້ເດ້ ບໍ່ມີກະເປົາ ບໍ່ມີເງິນ. ຫາກມາຢູ່ລາວນີ້ສະບາຍ. ເນາະ. ມາຢູ່ລາວມັກຫຼາຍວ່າຊັ້ນເດ. ໂອ້ ຄັກ ຄັກ. ຄົນລາວເຮົານີ້ນິໄສດີໝົດທຸກຄົນ. ແມ່ນ ແມ່ນ. ເຮົາກະຮັກແພງເອົາກັນເນາະ. ຢູ່ອາເມລິກາກະຢູ່ຫ່າງໆກັນ ຢູ່ນີ້ມາກະຄົນດຽວກັນເບິດ ຮັກແພງເອົາກັນ. Yeah, that's why I like it here, you know, ມາ ນີ້ເນາະ ຄົນຄືກັນ. Yeah. Minnesota, like, so diverse. It's everywhere. ລາວ yeah, like, you know, ຢູ່ນີ້ດີຄັກ. Yeah, so you recommend it, right, for those who, Oh, man, who miss home? You listen. Let me say something. If you never been here, you're missing out in life. You have to come here. If you were born in America and you're Laos, your parents were Laos, you have to come here and find your heritage, find your family, or just find yourself even. You know what I mean? Just this is beyond anything imaginable. You know what I mean? It's heaven. It really is. Oh, yeah. You know? Oh, it's a third world country. No, it's not a third world country. This is an awesome, probably the best country in the world, to be honest with you. It's just a lot of people haven't discovered it, which is nice. Because It has a lot of charm. Yeah. Has a lot of charm to it. Yep. You can do whatever you want. Yeah. And from what I heard, right, I know for a fact too, and I did ask, you know, all the ແມ່ຄ້າ around here, they said that there's no YouTuber around here, so this is sort of undiscovered place. And you recommend, right? You said it was what now? Oh, clean. It's the cleanest. This is, just look down. There's no trash. There's no, it's clean. Yeah, and this is the food court area. Yeah. And that way is the merchandise, like the clothing. Even the food, I would eat every single one of them. I'm blown away. Yeah, which means you might visit more often, right? Yeah. Might or will? I will. Not might, I will visit more often. Yeah, awesome, awesome. ບ່າວໂຈບີເດີ ອັນນີ້ເປັນໄທບ້ານນີ້ ເກີດຢູ່ນີ້ແມ່ນບໍ່? ເກີດຢູ່ນີ້ ໃຫຍ່ຢູ່ນີ້ ສູງຢູ່ນີ້ເລີຍ ສູງເຕັມທີ່ເລີຍ. ລາວມິງ ລາວມິງ ລາວມິງ. ເອີ ໄດ້ຊື່ໃໝ່ແລ້ວ. ໄປຢືນຮຽງຂ້າງດູຫັ້ນນະ. ເອີ ໄປ ເຮົາເກີດຢູ່ອາເມລິກາ ເຮົາອາເມລິກາເນາະ ເຮົາຍັງບໍ່ສູງ ແມ່ນເດີ ລາວມິງເດີນີ້ເດີ. ພຸ້ນ ເປັນແນວໃດອາໂຈ້? ເປັນແນວໃດຄົນບ້ານນອກ? ໂອ້ ວ່າຊິຊີມກະລາເປົານີ້ຍັງຮ້ອນຢູ່ ຍັງຮ້ອນຢູ່. ໄດ້ເປີດ ເອີ ເມຍລະໃຫ້ກິນໃຫ້ອາຍອອກ. ເດ ສະພາບຕະຫຼາດນີ້ເດ ເປັນແນວໃດ? ໂອ້ ຄັກຫຼາຍ ຄັກຫຼາຍຢູ່ນີ້. ເວລາຕະຫຼາດເພິ່ນແບບອັນນ່າ ບອກເພິ່ນເວົ້ານະ ສະອາດດີ. Yeah ວ່າເຫັນວ່າຂ້ອຍຢາກຊວນມາຫັ້ນນະ ຢາກມາໃຫ້ປະສົບການເບິ່ງແຖວນີ້. ເພາະວ່າດຽວນີ້ພວກເຮົາກໍອີ່ມເຂົ້າປຽກແລ້ວເດ້ ມາຍ່າງນີ້. ຍ່າງໃຫ້ເຂົ້າລົງທ້ອງເນາະ ໄປກິນປີ້ງເປັດຕໍ່ບັດນີ້. ເອີ ຈັກໜ້ອຍເຮົາໄປກິນບ້ານ. ເປັນແນວໃດມາກ ມານີ້ກິນຕະຫຼອດບໍ່? ຮູ້ສຶກວ່າກິນຕະຫຼອດ. ອັນໄອ້ໂຈ້ນີ້ຍັງຈົ່ມຢູ່ ມີອັນນ່າ ກິນ sugar ຫຼາຍ ສົງໄສກິນ coffee ຫຼາຍເນາະ. ໂອ້ ຫຼາຍມື້ນີ້ນະ. ແບບເມຍ ເທິງກິນ coffee ສອງຈອກ ກິນນ້ຳປັ່ນ ແລ້ວກະຈັກແມ່ນຫຍັງແດ່ ເອີ ນ້ຳອ້ອຍ. Yeah. ມື້ດຽວກັນເລີຍ. Yeah ມື້ດຽວກັນ. ເອົາ ແມ່ ເອົາລະເດີ ໂຈບີ ຊີມບໍ່? ຍັງຮ້ອນຢູ່ ບໍ່ຮ້ອນປານໃດ. ນີ້ເດີ ຄັນໃຜ ນີ້ນຳເດີ ນີ້ນຳເດີ appetizer ໄວ້ຖ້າ. ໂອ້ ຊື້ນຳແມ່ຄ້າຄົນ ເພິ່ນເປັນຄົນຫວຽດເນາະ. ແມ່ນ ຄ້າຫວຽດນາມ. ອັນນີ້ອັນຊາລາເປົາຢູ່ຕະຫຼາດດົງຊ້າງເນາະ ຜູ້ຂາຍກະງາມ ເອົາເງິນແຈ່ມໃສເນາະ. You can eat any of these, right, Mark? Yeah, what is it? This is taro. Okay. What's that? This is, they call it ຂະໜົມອຶ່ງ. It's just, you know, bread, like, Oh, like you see the big one. Herring. This is a smaller version of it. You know, like the round bread? Yeah, go ahead. Fresh. Yep. ກິນນຳກາເຟນີ້ແຊບເດ້. Yeah. Fresh off the boiler or the frying pan, rather. Yeah, I'll try some too. ປາຕ້ອງໂກ you know ກິນກັບເຂົ້າປຽກຫັ້ນນະ. Yeah. ເອົາເດີ. This is really good. Yeah, it's really good. ຊີມແມ່ຫັ້ນນະ. ອັນນັ້ນຂະໜົມອຶ່ງແຊບເດ້ ອ້າຍໂຈ້. ແຊບ ອ້າຍໂຈ້ ແຊບເດ້ຂະໜົມອຶ່ງ ສົດໆເລີຍ fresh off the frying pan. ລຸງທອງໄປກິນເປັດ ປີ້ງເປັດ. ແປ້ງມັນກໍນິ້ມ ແປ້ງ ຜ່ານບໍ່? ຜ່ານບໍ່? ຜ່ານ. ແປ້ງໄປ ແປ້ງເພິ່ນນີ້ນຸ້ມດີ ບາງບ່ອນນີ້ ບໍ່ແມ່ນເວົ້າໃສ່ ບາງບ່ອນນີ້ ແປ້ງມັນຊິ soggy ແຕ່ວ່າແປ້ງນີ້ມັນແຫ້ງແລ້ວກໍນຸ້ມ. ເອີເນາະ ຖ້າໃຜຢາກ ນີ້ ຮ້ານເນາະ ຢູ່ຕະຫຼາດດົງຄຳຊ້າງ ວ່າອັນນ່າ ແປ້ງນຸ້ມດີ ແຊບດີ. ສອງໂຈ້ເດີ ມີສອງໂຈ້ເດີ. ເອີ ຢ່າຟ້າວກິນຫຼາຍເດີ ແຊບຫຼາຍນະ. ຈົ່ງທ້ອງໄວ້ກິນປີ້ງເປັດແດ່. ອັນນ່າ ໃຜເຄີຍກິນແດ່ລະນີ້ ໝ້ຽງນີ້? ໝ້ຽງຫວາ? Yeah. ອ້າຍໂຈ້ເຄີຍກິນເນາະ? ອ້າຍໂຈ້ນັ້ນນີ້ເຄີຍບໍ່? ມາກຍັງບໍ່ເຄີຍເດ້ເນາະ? ບໍ່ເຄີຍ. ເຄີຍຫວາ? This is my favorite right here. ຂອງມັກເລີຍນີ້ນະ. ຊອກມາໄດ້ຕັ້ງສາມມື້ ບໍ່ໄດ້ມາເລາະນີ້ ບໍ່ໄດ້ເລາະດີເນາະ ກໍບໍ່ໄດ້ເບິ່ງດີນະ ຫາກໍບໍ່ເຫັນ. ແມ່ນລະ. ໃໝ່. ບ່ອນນັ້ນກໍເຮັດໃໝ່. Yeah ຟາກນັ້ນນີ້ ອັນນັ້ນມັນມີພຸ້ນ ມີໂຕສະຕໍຢູ່ນອກນຳ ໂຕນັ້ນກໍເຮັດໃໝ່ ຕໍ່ອອກໃໝ່ ແຕ່ກີ້ບໍ່ມີເດ້. ວ້າວ ຫອມດີ ຫອມ ຫອມຄັກເດ້. Sometimes I go get it and I just ເອົາແຕ່ຊີ້ນອອກມາກິນ ແປ້ງບໍ່ກິນ ຢູ່ອາເມລິກາ. Yeah ໂຕນີ້ So ທັງແປ້ງທັງອັນນ່າ ໄສ້ມັນ right? Good. ເດີນທາງແລ້ວບໍ່? ຫຶ? ໄປບໍ່? ຍັງອີກເລາະໃສ່ອີກບໍ່? ມາ ເຮົາຈະໄປ. ຂອບໃຈເດີ. ໂອ້ ແຊບຫຼາຍ ແຊບຫຼາຍ. ເອີ ໄປຍ້ອງ ໄປຍ້ອງແມ່ຄ້າ. ໄປຂາຍຢູ່ອາເມລິການີ້ ກໍວ່າຈົບເປັນລ້ານໂດລາ. ໂອເຄ ໂຊກດີເດີ. ກັບທາງພຸ້ນເລີຍເນາະ ເຮົານະ. ເດ້ ຮອມບ້ານເຮົາ. ໂອ້ ຮອມບ້ານນີ້ ມີບ່ອນກິນເບຍ ນັ່ງຟັງເພງແມ່ນບໍ່? ແມ່ນ. ຕຸ້ມໆໆ ຈົນເຖິງຈັກໂມງເກາະ ປິດ? ໂອ້ 12 ໂມງ. ສາວກໍຫຼາຍບໍ່? ກໍຫຼາຍປານໃດ ແຕ່ມີສາວກິລາ. ອັນນັ້ນເປີດໄດ້ດົນປານໃດລະ? ມັນຢູ່ໃກ້ ເປີດໄດ້ດົນປານໃດລະ? 2 ປີ 2-3 ປີ. ຕາມໂຈບີເວົ້ານະ ຕອນເປີດໃໝ່ນີ້ຄົນເຕັມ. ເຂດນີ້ຮ້ານເບຍ. I have to get like ແມ່ບ້ານ you know? I have to get like at least ສອງສາມແມ່ບ້ານມາຢູ່ນຳ. Yeah. Take care ໝາ ແລ້ວກໍ take care ແມ່. ໂອ້ ມີແມ່ມາຢູ່ນຳເນາະ. ເພິ່ນຢູ່ພີ້ບໍ່ດຽວນີ້? ບໍ່ ເພິ່ນຢູ່ພຸ້ນ. ຊິເອົາແມ່ມານຳ. ເພິ່ນກໍກິນເງິນເຖົ້າເດ້ ທັງແມ່ທັງອັນນັ້ນ ເພິ່ນກິນເງິນເຖົ້າ ແລ້ວກໍໃຫ້ເພິ່ນຈ່າຍເອົາເອງແຫຼະເນາະ ແມ່ບ້ານເນາະ. ໂອ້ ແມ່ນ ເງິນເຖົ້າເນາະ. ແມ່ຈັກປີລະ? ແມ່ກໍ 68 ປີແລ້ວເດ້ 67 68 ແລ້ວ. ໂອ້ ແມ່ນແລ້ວ ເພິ່ນກິນເງິນເຖົ້າແຕ່ອັນນ່າຈັກປີ ແຕ່ເພິ່ນເລີ່ມກິນ 60 ປາຍບໍ່? 65 ເນາະ. Yeah ເພິ່ນໄດ້ມາຢາມຫຼາຍເທື່ອແລ້ວຕິ? ມາເລີຍ ລາວມານະ. ເອີ ຊັ້ນລາວດີໃຈບໍ່ຊິໄດ້ມາຢູ່ນະ? ເອີ ລາວກໍດີໃຈ ເພາະວ່າ So wherever I go, she go. Alright, next time I come visit, I'm hit you up. Yes, come hit me up. Come stay at my house. By then I'll have a house. Should have a house any minute. Whenever I find the right one, you know. Hey, you can't rush on that. You can't rush on that. No, I just want to make sure I get the right one for my mom, right, for my wife, yep, for my dogs. I just got to make sure I get the right one. Gotta accommodate all of what you mentioned, right? Yep. And it's got to be very modern for them, right? Like American, modern. Oh, there should be plenty. Now, yeah. Nowadays, the construction methods, you know, it's been streamlined. ເນາະ ຄລິບຕົວນີ້ກໍຍາວເກີນໄປແລ້ວ ສະນັ້ນຂໍຕິດຕາມໃນຄລິບຕໍ່ໄປເດີ້.